ສະບາຍດີທຸກຄົນເນາະ, ມື້ນີ້ຂ້ອຍຊິມາຣີວິວລົດເນາະທຸກຄົນເນາະ ແລະຢາກຂາຍເນາະ, ຜູ້ໃດສົນໃຈເນາະ ມາເບິ່ງກັນເລີຍທຸກຄົນ. ອັນນີ້ຈະເປັນລົດທີ່ຂ້ອຍຢາກຂາຍເນາະ, ເປັນຍີ່ຫໍ້ຮອນດ້າ ຮອນດ້າທຸກຄົນ. ມາເບິ່ງທາງນີ້ເນາະທຸກຄົນເນາະ, ຈັກດີ ສີເດີມ ບໍ່ມີບ່ອນຕິເນາະ, ຈັກດີ ແອເຢັນ, ສະພາບນີ້ 95%. ມາເບິ່ງທຸກຄົນນີ້ ສະເຕີນີ້ໃຊ້ໄດ້ຢູ່ຍັງປະມານ 2-3 ມື້ເນາະ. ອັນນີ້ຈະເປັນໂຊກຫຍັງເນາະ ຫຍັງ LSV ເນາະ, ໂຕນີ້ເປັນໂຊກມາຈາກຕ່າງປະເທດ. ໂຕນີ້ຄູ່ໜຶ່ງນີ້ປະມານ 5,000 ບາດເດ້ ຄູ່ໜຶ່ງ. ແລ້ວມາເບິ່ງດອກຢາງເນາະ, ດອກຢາງຂອງເຮົານີ້ກະຍັງຫຼາຍເຕີບ, ຄັນຊິຂີ່ນີ້ກໍປະມານອີກເດືອນໜຶ່ງພຸ້ນແຫຼະເນາະ. ເບຣກບໍ່ຕ້ອງມີເນາະ, ລຸ້ນນີ້ບໍ່ມີເບຣກເນາະ, ເປັນລຸ້ນແບບວ່າ ອັນນີ້ລຸ້ນທັອບ ໂຕນີ້ລຸ້ນທັອບ. ອັນທີ່ເດັ່ນທີ່ສຸດນີ້ຄືທໍ່ໄຟເນາະ, ທໍ່ໄຟນີ້ເຮົາບໍ່ທັນໄດ້ໃສ່ໃຫ້ລູກຄ້າເດີ. ຖ້າລູກຄ້າທ່ານໃດສົນໃຈ ເຮົາຊິຕິດຕັ້ງໃຫ້ເນາະ ທໍ່ໄຟເນາະ. ເຮົາມາເບິ່ງທາງໜ້າເນາະທຸກຄົນເນາະ, ອັນນີ້ຈະເປັນຫາງປາເນາະ, ໂກບມັນເນາະ ທາງໜ້ານີ້. ໂກບນີ້ຂອງແທ້ເດີ ໂຕນີ້ເດີ, ນີ້ສັ່ງມາຈາກນິວຊີແລນ. ໂຕນີ້ມັນຊິເປັນງັກໆໄດ້ນີ້. ຫົວທຽນແບບບໍ່ມີແນວອັດເນາະ, ຫົວທຽນເນາະ ເວລາຖືກນ້ຳມອດແລ້ວເນາະ, ມັນເປັນແບບອັດຕະໂນມັດ ລຸ້ນລະບົບໄຟເນາະ ລຸ້ນນີ້ເນາະ. ຄາບິວເນາະ, ຄາບິວນີ້ກະແບບບໍ່ຕ້ອງອັດ, ນ້ຳສີດເຂົ້າແລ້ວແມ່ນດັບເຄື່ອງເລີຍເນາະທຸກຄົນເນາະ. ອັນທີ່ເດັດໆກໍຄືເນາະ ໄຟໜ້າໂປຣເຈັກເຕີ LED ລຸ້ນໄຮສະປີດ. ໂຕນີ້ນີ້ເປັນລຸ້ນ 8 ສະປີດເດີທຸກຄົນເດີ. ເບາະນີ້ເປັນເບາະໄຟຟ້າເນາະທຸກຄົນເນາະ, ປັບໄດ້ສາມລະດັບເນາະທຸກຄົນເນາະ. ອັນນີ້ເຮົາຈະມາເບິ່ງບ່ອນອັນທີ່ໄຂອັນນີ້ເນາະ, ນີ້ໆ ບ່ອນທີ່ໄຂເບາະນີ້ເນາະທຸກຄົນເນາະ, ເປັນເບາະໄຟຟ້າເນາະນີ້ເນາະ. ສຳລັບຄັນນີ້ຈະບໍ່ຕິໂພດ ມັນເປັນເບາະໄຟຟ້າທຸກຄົນນີ້. ມາເບິ່ງນີ້ທຸກຄົນ ມາເບິ່ງທາງນີ້ນີ້. ອັນນີ້ຈະເປັນຖັງນ້ຳມັນເນາະທຸກຄົນເນາະ, ນ້ຳມັນນີ້ໃສ່ໄດ້ຈຸໆນີ້ປະມານແສນປາຍເນາະ. ເປັນລົດດີເດ້ທຸກຄົນເດ້, ໃຜພາດໂອກາດນີ້ຖືວ່າໝົດແລ້ວໝົດເລີຍເດ້ຄັນນີ້. ມາເບິ່ງສະພາບແອວເນາະ, ຊິມາຣີວິວແອວເນາະ. ແອວກະແບບວ່າແອວນີ້ບໍ່ຕ້ອງຫາແບບວ່າລົດທີ່ວ່າມັນມີແອວດີເນາະ, ເພາະວ່າແອວອ່ອນໆ ຊິເວລາຂີ່ມັນຊິເຕັ້ນຊີ້ເລີຍເນາະ. ເພາະລົດເຮົານີ້ ຄວາມປອດໄພຕ້ອງມາກ່ອນເນາະ, ມາດຕະຖານສາກົນຢູ່ແລ້ວເນາະ ເຮົາເຮັດເນາະ. ລົດລຸ້ນນີ້ນີ້ ຂາຄ້ຳເນາະ, ຂາຄ້ຳນີ້ເປັນແບບໄຮໂດຣລິກເນາະ, ຢາກເອົາອອກຍາມໃດກໍໄດ້ນີ້ ໂປອັນນັ້ນ ໄຮໂດຣລິກ ແລ້ວຂາຄ້ຳແບບອັດຕະໂນມັດເນາະ, ເວລາເຮົາຢາກໄປເຮົາກໍຈັ່ງຊີ້ໂລດ ມັນຕົກເອງນີ້. ເຫັນບໍ່ ຄັກບໍ່ທຸກຄົນ? ໂອ້ ລົດລຸ້ນນີ້ນີ້ເປີດໃຫ້ປະມູນປະມານ 25,000 ກີບເນາະ, ຜູ້ໃດຢາກໄດ້ສົນໃຈຕິດຕໍ່ເດີ ແລ້ວຊິຝາກເບີໄວ້ເນາະ. ຄັນນີ້ແມ່ນ 25,000 ກີບ, ລົດຢູ່ປາກຊ່ອງເດີທຸກຄົນເດີ. ລົດຄັນນີ້ໃຜໄວຜູ້ໃດນັ້ນ ຜູ້ນັ້ນໄດ້ກ່ອນເນາະ, ໃຜຊ້າອົດເດີ ມີຄັນດຽວ ທົ່ວປະເທດລາວມີຄັນດຽວ. ລົດຄັນນີ້ຢາກປ່ອຍອອກເນາະທຸກຄົນເນາະ, ເພາະວ່າຢູ່ເຮືອນກະບໍ່ໄດ້ຂີ່ເນາະ, ເປັນລົດໃຊ້ຄອບຄົວເນາະ, ໃຊ້ຄອບຄົວແບບ ຄອບຄົວກໍບໍ່ໄດ້ຂີ່ປານໃດຫັ້ນນະ, ແບບວ່າມັນສະຕາດຕິດງ່າຍ ແລ້ວກະມັນຂີ່ນິ້ມ ແລ້ວກະໃນໃຈກໍບໍ່ຢາກຂາຍດອກ ຮ້ອນເງິນແຮງທຸກຄົນເອີຍ. ເພາະວ່າລົດຄັນນີ້ນີ້ກະຊື້ມາໄດ້ປະມານ 10 ປາຍກວ່າປີທຸກຄົນເອີຍ. ມາເບິ່ງໄມນີ້ ແລ່ນໄດ້ປະມານ 400,000